ສະບາຍດີພີ່ນ້ອງ ມາກິນເຂົ້າແຄມນ້ຳແຄມຫ້ວຍຄືເກົ່ານີ້ລະ ມັນສະໄຕບ້ານນາ ຄົນມັກແນວນີ້ເດ້ ທຳມະຊາດດ້ານຫຼັງນະ ມາກັບແມ່ນ້ອງສອງຄົນ ປີ້ງປາກັງ ລວກຜັກກາດອີກ ເກັບຢູ່ນຳສວນພີ່ນ້ອງເຮົານີ້ລະ ແຖວນີ້ລະ ສວນເຮືອສວນຫ້າງເຂົາ ໄດ້ຮອດປາຕອງອີກທ່ານຜູ້ຊົມ ແຈ່ວກະແຈ່ວຟ້າຜ່າ ສູດຟ້າຜ່າ ແຊບຫຼາຍ ແຊບຫຼາຍພຸ້ນ ມາກັບນ້ອງຊາຍສອງຄົນ ທ່ານຜູ້ຊົມ ນີ້ປາ ຈ້ຳແຈ່ວ ສຸດຍອດເລີຍ. ປາກັງ ເອົາແບບແຊບໆໂລດນີ້ ເອົາກ້າງມັນອອກໜ້ອຍໜຶ່ງ. ສຸດຍອດເລີຍ ຄຳເຂົ້າກໍເຮັດໃຫຍ່ໆໂລດ ສະໃຈໂລດ. ເອົາເຂົ້າໄປ ເຂົ້າເປົ້າ ເຂົ້າເປົ້າ ແຂນຕາຍແລ້ວບັດນີ້ເນາະ ສາມກັບຂ້າພະເຈົ້າເອງ. ຈິ້ມແຈ່ວ ບໍ່ມີມືກ້ອງ ຜັກກາດ ດອກຜັກກາດ. ສຸດຍອດເລີຍ ທ່ານຜູ້ຊົມເອີຍ ແມ່ນ້ຳຫ້ວຍນ້ອຍ ລະທຳມະຊາດ ກໍພໍກໍໄຟ ແມ່ນ້ຳນ້ອຍໆເທົ່ານີ້ລະ. ບໍ່ມີຫຍັງຊິມີຄວາມສຸກເທົ່າມີຢູ່ມີກິນດອກທ່ານຜູ້ຊົມ ຊີວິດຄົນເຮົາບໍ່ຂໍຫຍັງຫຼາຍ ບໍ່ລ່ຳບໍ່ລວຍກໍຢ່າ ຂໍແຕ່ວ່າພໍມີຢູ່ມີກິນນີ້ລະ ຫາໄປຈັ່ງຊີ້ລະ. ມັນກໍເຂົ້າທ່າໂລດແຫຼະ ຈັ່ງຊີ້ລະມັກນະ ປີ້ງປາກັງ. ເປັນໃດ ແຊບຢູ່ບໍ່ນ້ອງຊາຍ? ເຂົ້າທ່າຢູ່ ໄດ້ເລື່ອງຢູ່ ດີກວ່ານອນຢູ່ລ້າໆເນາະ. ໂອ້ ພະເອກທາງຄຳມ່ວນນີ້ຄືວ່າອ້າຍຫຍັງເນາະ ອ້າຍກອກ ອ້າຍກອກ ເຂົ້າໄລຟ໌ສົດ ຄັກເນາະ. ຜັກກາດດອກກໍ ແຕ່ມັນແຊບແທ້ເດ້ ລາຍຕົ້ມຢຳເດັດນີ້ຄັບ ເສຍດາຍແຕ່ບໍ່ມີມືກ້ອງແລ້ວ ເຂົາກໍຄາກິນຄືກັນ ຢ້ານບໍ່ທັນເຂົາທັງຖ່າຍທັງກິນພ້ອມ. ແຕ່ມັນຄັກ ປີ້ງປາ ກິນກັບຜັກກັບ ປີ້ງປາປີ້ງຢາຕິ ກິນກັບໝົກຜັກກາດ ກົມລຳໆເນາະ ກິນກັບເຂົ້າໄກ່ນ້ອຍອີກ ໂອ້ ສຸດຍອດເນາະ ຄຳໄກ່ໃຫຍ່ນີ້ຄັບ ສຸດຍອດ ສຸດຍອດ ທ່ານຜູ້ຊົມເອີຍ. ຈັ່ງໃດກໍຝາກກົດຕິດຕາມເດີພີ່ນ້ອງເດີ. ຝາກກົດໄລກົດແຊຕິດຕາມຫຍັງ ຄັນຜູ້ໃດມັກແບບສະໄຕບ້ານໆ ມາກິນເຂົ້າປ່າຈັ່ງຊີ້ນະ ກາດຂົມອຳລຳ. ແຊບສຸດ ແຊບສຸດ. ເນື້ອມັນຂາວດີເດີພີ່ນ້ອງເອີຍ. ຝາກຊ່ອງໃຫ້ເດີ ບ່າວໄຕ້ພາເພີນ ຝາກກົດໄລກົດແຊເດີ. ຖ້າໃຜມັກສະໄຕແບບຄວາມອຸດົມສົມບູນຂອງບ້ານໄຮ່ບ້ານນາເຮົາເດີ ຫາຢູ່ຫາກິນແບບແນວບ້ານໆ ວັນເສົາອາທິດ ວັນພັກຜ່ອນ ກິນເຂົ້າຜ່ອນຄາຍຢູ່ຊີ້ລະ. ແຕ່ກີ້ກໍເຄີຍຢູ່ແຕ່ໃນເມືອງ ມັນຊີວິດມັນບໍ່ຄັກ ມາຢູ່ບ້ານນອກຈັ່ງຊີ້ລະ ໂອ້ຍ ມັກຫຼາຍ.